ຂາຍບໍ່ນີ້ບໍ່? ຂາຍແລ້ວ ຂາຍແລ້ວ ແສນໜຶ່ງ. ໂອ້ ຄັກໆ ແສນໜຶ່ງ. ເອີ ແສນໜຶ່ງນີ້. ຄັກເດ້ພີ່ນ້ອງເອີຍ ນີ້ທັງອັນນີ້ເປັດທັງໄກ່ ສະບາຍພີ່ນ້ອງນີ້. ກະຊຸມບໍ່? ກະຊຸມ ກະຊຸມຄັງໄກ່ ຄັງເປັດກໍໄດ້ເນາະ. ໄດ້ ຄັງເດັກນ້ອຍກໍໄດ້ບໍ່? ໄດ້ເພາະຍັງມີຄົນຢູ່ບ້ານເນາະ ມີແຕ່ຄົນຜູ້ໃຫຍ່ນັ້ນແຫຼະ ຄົນເຖົ້າຄົນແກ່ພີ່ນ້ອງເອີຍເນາະ. ກໍຊິໄດ້ອັບເດດທາງໝູ່ບ້ານຊົນນະບົດນີ້ແຫຼະພີ່ນ້ອງເອີຍ ໃຫ້ພີ່ໃຫ້ນ້ອງໄດ້ຊົມໄດ້ເບິ່ງເນາະ ພີ່ນ້ອງເນາະ. ບ່າວຊີກໍມາຮອດສວນແລ້ວພີ່ນ້ອງ. ໂອ້ຍ ເມື່ອຍ ເມື່ອຍພີ່ນ້ອງເອີຍ. ເອົາ ກາບສະບາຍດີ ສະບາຍດີເດີ ພໍ່ແມ່ພີ່ນ້ອງຝັ່ງລາວ ແລະ ພໍ່ແມ່ພີ່ນ້ອງຝັ່ງໄທເນາະ ທີ່ເຂົ້າມາຮັບຊົມຊ່ອງບ່າວຊີຊົນນະບົດລາວ ເຊັ່ນເກົ່າເຊັ່ນເຄີຍນັ້ນແຫຼະພີ່ນ້ອງເອີຍ. ເອົາເນາະພີ່ນ້ອງ ກະຕອນນີ້ບ່າວຊີກະຊິໄດ້ອັບເດດເນາະ ຊິໄດ້ເມືອນາເມືອສວນນີ້ແຫຼະພີ່ນ້ອງເອີຍ. ກະຊິໄດ້ອັບເດດອີກຄັ້ງໜຶ່ງໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ ທາງອັນນີ້ ວິຖີຊີວິດຂອງບ່າວຊີພີ່ນ້ອງເອີຍ. ກະແຕ່ລະມື້ນີ້ກະບ່າວຊີບໍ່ໄດ້ອອກໄປໃສພີ່ນ້ອງເອີຍ ກະມີແຕ່ເມືອໄຮ່ເມືອສວນຄືເກົ່ານັ້ນແຫຼະພີ່ນ້ອງ. ເພາະວ່າຍາມນີ້ເນາະ ກະປູກມັນພີ່ນ້ອງ. ຄລິບກ່ອນກະບ່າວຊີກະໄດ້ອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ ປູກມັນແຕ່ເດືອນ 3 ແລ້ວພີ່ນ້ອງເອີຍ ແຕ່ວ່າຍັງບໍ່ທັນແລ້ວເນາະ ເພາະວ່າກະມີບ່ອນພັກເນາະ ກະປູກມັນແລ້ວ ແລ້ວກະບ່າວຊີກະໄດ້ເສຍຫຍ້າມັນເນາະ ເສຍຫຍ້າແລ້ວ ແລ້ວກະໄດ້ປູກພີ່ນ້ອງເອີຍ. ມື້ນີ້ກະຊິໄດ້ມາປູກຄືເກົ່າອີກພີ່ນ້ອງ ປູກບ່ອນໃໝ່ພີ່ນ້ອງເອີຍເນາະ. ດຽວເຮົາໄປຕິດຕາມໄປເບິ່ງນຳກັນພີ່ນ້ອງເອີຍ. ແລ້ວກະບ່າວຊີກະຊິໄດ້ອັບເດດເນາະ ທາງໝູ່ບ້ານຊົນນະບົດ ບ້ານພູໂຮມພີ່ນ້ອງເອີຍເນາະ. ດຽວໃຫ້ພີ່ໃຫ້ນ້ອງໄດ້ຮັບຊົມໄດ້ເບິ່ງເນາະ ວ່າທາງບ້ານບ່າວຊີນີ້ເນາະ ທາງຊົນນະບົດເຜົ່າເບົານີ້ແຫຼະພີ່ນ້ອງ. ດຽວເຮົາໄປຕິດຕາມໄປເບິ່ງນຳກັນເນາະພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ກະເຫັນຄລິບນີ້ກະຢ່າລືມກົດຕິດຕາມ ແລ້ວກະກົດໄລກົດແຊ ເພື່ອເປັນກຳລັງໃຈໃຫ້ບ່າວຊີເຮັດຄລິບຕໍ່ໄປນະເດີພີ່ນ້ອງ. ມື້ນີ້ກະໄດ້ເມືອຍ່າງອີກພີ່ນ້ອງເນາະ ເພາະວ່ານ້ຳມັນລົດບໍ່ມີພີ່ນ້ອງເອີຍ ກະເລີຍກະຊິໄດ້ອັບເດດໃຫ້ພີ່ນ້ອງໄດ້ເບິ່ງເນາະ ວ່າທາງໝູ່ບ້ານຊົນນະບົດ ບ້ານພູໂຮມພີ່ນ້ອງ. ເຮົາລົງຕິວດອກ ຕິວ ຕິວເອີຍ ໄປບໍ່? ຮະ? ເອີ ນີ້ແຫຼະພີ່ນ້ອງເອີຍເນາະ ກະບ່າວຊີກະຊິໄດ້ອັບເດດເນາະ. ອັນນີ້ກະຄືເຮືອນອ້າຍເນາະ ເພິ່ນສ້າງຄອບຄົວແລ້ວ ກະໄດ້ຢູ່ ອັນນີ້ໄດ້ສ້າງຄອບຄົວກະປະມານ ໄດ້ແລ້ວບໍ່ 5-6 ປີ? ໄດ້ແລ້ວບໍ່? ເຈົ້າເປັນຊ່າງບໍ່ສະບາຍບໍ່? ເພິ່ນບໍ່ສະບາຍເນາະ. ບໍ່ໄດ້ເມືອສວນບໍ່? ປູກແລ້ວບໍ່ມັນ? ຍັງ ຍັງ. ໄປຕິ. ເມືອປູກມັນກ່ອນ. ປະມານຍັງ 3-4 ມື້ກໍແລ້ວດອກ. ໂອ້ ພີ່ນ້ອງເອີຍເນາະ ກະຄັນໄດ້ອັນນີ້ພີ່ນ້ອງເອີຍ ບ່າວຊີໄດ້ອັບເດດຕອນເຊົ້ານີ້ ທາງໝູ່ບ້ານນີ້ກະມີ ພໍມີຢູ່ຄົນຢູ່ເນາະ ຢູ່ບ້ານນີ້ແຫຼະພີ່ນ້ອງເອີຍ. ຖ້າຫາກວ່າເຮົາມາອັບເດດຕອນເພນຕອນບ່າຍນີ້ກະບໍ່ຄ່ອຍມີຄົນຢູ່ບ້ານເນາະພີ່ນ້ອງ ເພາະວ່າຍາມນີ້ກະເຂົາເຈົ້າຢູ່ໄຮ່ຢູ່ສວນນີ້ແຫຼະພີ່ນ້ອງ ບໍ່ວ່າຍາມລະດູແລ້ງ ແລະ ລະດູຝົນເນາະ ເຂົາເຈົ້າບໍ່ຄ່ອຍຢູ່ບ້ານພີ່ນ້ອງເອີຍ. ກະຍາມລະດູແລ້ງນີ້ກະຄືເຂົາເຈົ້າຢູ່ໄຮ່ຢູ່ສວນນີ້ແຫຼະ ປູກມັນ ລົກມັນນີ້ແຫຼະພີ່ນ້ອງເອີຍ. ກະຮອດລະດູຝົນກະເຂົາເຈົ້າເມືອນາເນາະ ຢູ່ນານີ້ແຫຼະ. ເຮັດໄຮ່ໄຖນາແຫຼະພີ່ນ້ອງເອີຍ. ໂອ້ ຍາມນີ້ກະຫຼາຍເຕີບເນາະ ກະມີຄົນຢູ່ບ້ານຢູ່ພີ່ນ້ອງເອີຍ. ດຽວກະບ່າວສີກະຊິໄດ້ໄປຖາມລຸງເນາະ ເພິ່ນຕົ້ມແລ້ວບໍ່ ອັນນີ້ ຫອຍກີ້ວານນີ້ເຮົາໄດ້ນີ້. ຖ້າຕົ້ມເລີຍ ແນ່ລະກະໄດ້. ບໍ່ຊວນບໍ່? ເອີ ເອົາ ບໍ່ ຖ້າບໍ່? ຖ້າແລ້ວເວີຍ. ໂອ້ຍ ຖ້າກິນຫອຍກີ້ນີ້ແຫຼະ ຊິໄດ້ເມືອສວນ. ໂອ້ຍ ອັນນີ້ແຜນອັນນັ້ນ ຢ່າຊິແຜນຊິເມືອສວນເມືອໄຮ່. ຢືມແດ່ເດີ ແຍງແດ່ເດີ. ເອີ ນີ້ ແຍງນ້ອຍນີ້ ຕອນແລງຈະຊິເມືອສົ່ງ. ນີ້ພີ່ນ້ອງເອີຍ ໂອເຄເນາະ ກະບ່າວສີກະຍັງໄດ້ເມືອ ອັນນີ້ ເມືອ ອັນນີ້ເອົາຂີ້ມັນອອກເນາະພີ່ນ້ອງເນາະ ແລ້ວກະຊິໄດ້ເຮັດເມນູ. ດຽວເຮົາໄປຕິດຕາມໄປເບິ່ງນຳກັນພີ່ນ້ອງເອີຍ. ມື້ນີ້ກະບ່າວສີກະມາຊົມມາເບິ່ງນຳກັນວ່າບ່າວສີກະຊິໄດ້ເຮັດເມນູຫຍັງມື້ນີ້ເນາະ. ດຽວເຮົາໄປຕິດຕາມນຳກັນພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ກະບ່າວສີກະຊິໄດ້ເມືອສວນເນາະ ແລ້ວກະຊິໄດ້ອັບເດດທາງໝູ່ບ້ານຊົນນະບົດນີ້ແຫຼະພີ່ນ້ອງເອີຍ ໃຫ້ພີ່ໃຫ້ນ້ອງໄດ້ຊົມໄດ້ເບິ່ງເນາະ. ມາຕິດຕາມມາເບິ່ງນຳກັນພີ່ນ້ອງເອີຍ. ລຸງ ເມືອສວນກ່ອນເດີ. ເອົາ ຂອບໃຈ ຂອບໃຈ. ໄປພີ່ນ້ອງ ໄປຕິດຕາມໄປເບິ່ງນຳກັນພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍເນາະ ເຫັນແຕ່ເຮືອນເນາະ ສ່ວນຫຼາຍນີ້ເຂົາເຈົ້າບໍ່ຄ່ອຍຢູ່ບ້ານພີ່ນ້ອງເອີຍ. ນີ້ ອັນນີ້ກໍຄືກັນນີ້ ນີ້ເປັນເຮືອນນາຍບ້ານພີ່ນ້ອງ. ໂອ້ ພາບບັນຍາກາດຕອນເຊົ້າ ບ່າວສີກະໄດ້ເມືອແຕ່ເຊົ້າເນາະ ກໍເລີຍມາອັນນີ້ ມາພໍ້ລຸງເພິ່ນຊວນອັນນີ້ ຕົ້ມຫອຍກີ້ ແລ້ວກະຊິໄດ້ປອກເນາະ ເອົາອັນນີ້ແຫຼະ ເອົາເນື້ອມັນ ເອົາເນື້ອພີ່ນ້ອງເອີຍ ແລ້ວກະຊິໄດ້ອັນນີ້ແບ່ງກັນ ໄດ້ຄົນລະຖ້ວຍປາຍພີ່ນ້ອງເອີຍ. ນີ້ເດ້ ບ່າວສີພຸ້ນຊິໄດ້ເມືອເຮັດກິນຢູ່ສວນພຸ້ນແຫຼະພີ່ນ້ອງເອີຍ. ເອົາ ບ່າວສີກະເນາະ ຊິໄດ້ອັບເດດອັນນີ້ ພາບບັນຍາກາດທາງໝູ່ບ້ານຊົນນະບົດບ້ານພູໂຮມພີ່ນ້ອງເອີຍ. ນີ້ກະປົກກະຕິກະບ່າວສີກະເມືອທາງນີ້ເນາະ ເມືອທາງຊອຍ ເມືອທາງທົ່ງນາພີ່ນ້ອງ ແລ້ວກະໄປເນາະ ເພາະວ່າທາງລັດພີ່ນ້ອງທາງນີ້. ອັນນີ້ກະຊິໄດ້ໄປທາງນີ້ພີ່ນ້ອງເອີຍ ທາງຫຼວງ ຊິໄດ້ອັບເດດໝູ່ບ້ານໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະພີ່ນ້ອງເອີຍ. ກະສ່ວນໜ້ອຍເນາະ ເຂົາເຈົ້າຢູ່ບ້ານນີ້ແຫຼະ ເຫັນບໍ່? ສ່ວນຫຼາຍນີ້ເຂົາເມືອສວນ. ງຽບສະຫງັດເລີຍພີ່ນ້ອງເອີຍ ບໍ່ມີຄົນຢູ່ບ້ານເນາະ ບໍ່ມ່ວນ ບໍ່ຄືແຕ່ກີ້ແຕ່ກ່ອນ. ແຕ່ກ່ອນພີ່ນ້ອງເອີຍ ທາງໝູ່ບ້ານເຮົານີ້ ຕອນເຂົາບໍ່ຮັບຊື້ມັນເນາະ ຕອນນັ້ນເຂົາບໍ່ໄດ້ເຮັດຮ້ານມັນ ເຂົາບໍ່ໄດ້ຊື້ມັນທາງບ້ານເຮົາ ກະເຂົາຫາກະເຮັດ 2-3 ປີນີ້ແຫຼະພີ່ນ້ອງເອີຍ ກະເລີຍບໍ່ຄ່ອຍມີເວລາຢູ່ບ້ານເລີຍພີ່ນ້ອງເອີຍ. ສ່ວນຫຼາຍນີ້ເຂົາປູກມັນນີ້ແຫຼະ ເຮັດສວນມັນ. ກະໄວລຸ້ນບາງຄົນກະໄດ້ອອກໄປຮັບຈ້າງພີ່ນ້ອງ ຢູ່ສວນກ້ວຍນີ້ແຫຼະ. ແຕ່ກີ້ແຕ່ກ່ອນ ຕອນບ່າວສີຍັງເປັນບ່າວເນາະ ກະຕອນນັ້ນກະບໍ່ມີວຽກເຮັດພີ່ນ້ອງເອີຍ ບໍ່ຈັກຊິຫາເງິນຄຳແຖວໃດພີ່ນ້ອງ. ຍັງບໍ່ທັນມີບໍລິສັດສວນກ້ວຍສວນຢາງນີ້ແຫຼະ ຫາກະມີ 3-4 ປີທີ່ແລ້ວນີ້ແຫຼະພີ່ນ້ອງເອີຍ ກະເລີຍພໍມີອັນນີ້ວຽກໃຫ້ເຮັດເນາະພີ່ນ້ອງເອີຍ. ນີ້ ນີ້ກໍຄືອັນນີ້ພີ່ນ້ອງເອີຍ ຄືຫ້ອງການເນາະ ສຸກສາລາບ້ານພູໂຮມພີ່ນ້ອງ. ອໍ ເຂົາເຮັດແບບອັນນີ້ ແບບເຮືອນລຸ້ນເກົ່ານີ້ແຫຼະ. ອັນນີ້ເຂົາເອົາໄມ້ນີ້ພີ່ນ້ອງເອີຍ ເຫັນບໍ່? ເຂົາເຮັດອັນນີ້ ເຂົາເຮັດແບບກະເບື້ອງເນາະ ງາມໆ ພີ່ນ້ອງເອີຍ. ນີ້ ເຂົາເອົາໄມ້ຢູ່ພູພຸ້ນແຫຼະນີ້. ໂອ້ ຄັກໆ ງາມອີ່ຫຼີນີ້ເດ້ ສະໄໝແຕ່ກີ້ແຕ່ກ່ອນພີ່ນ້ອງເອີຍ. ສະໄໝປູ່ຍ່າຕາຍາຍ ສ່ວນຫຼາຍນີ້ເຂົາເຮັດເຮືອນແບບນີ້ແຫຼະພີ່ນ້ອງເອີຍນີ້. ສະໄໝແຕ່ກີ້ມັນບໍ່ແມ່ນວ່າຊິມີແນວນີ້ພີ່ນ້ອງເອີຍ ມີສັງກະສີ ມີຫຍັງເນາະ ມີອຸປະກອນຄືດຽວນີ້. ແຕ່ກ່ອນບໍ່ມີພີ່ນ້ອງເອີຍ ສ່ວນຫຼາຍເຂົາເຈົ້ານີ້ເຮັດອັນນີ້ ເຂົາເອົາໄມ້ໄຟນີ້ແຫຼະເນາະ ໄມ້ປະອໍບໍ່ ໄມ້ສັງ ຂ້ອຍລືມແລ້ວພີ່ນ້ອງເອີຍ ໄມ້ ແຕ່ວ່າບ່າວສີບໍ່ຈັກເນາະ. ນີ້ເຂົາສານ ເຂົາເຮັດແບບກະເບື້ອງເລີຍນີ້ ເຂົາມຸງຫຼັງຄາ ເຂົາມັນງາມພີ່ນ້ອງເນາະ. ອັນນີ້ຫາກະ ແຕ່ກ່ອນນີ້ພີ່ນ້ອງເອີຍ ເຂົາມາ ອັນນີ້ ເຂົາມາປະຊຸມນຸມກະຢູ່ນີ້ແຫຼະພີ່ນ້ອງນີ້ ເຮືອນຫຼັງນີ້ເນາະ. ຫາກະມີ 2 ປີທີ່ແລ້ວເນາະ ເຂົາເຮັດອັນນີ້ນີ້ພີ່ນ້ອງເອີຍ ເຂົາເຮັດສຸກສາລາເນາະ ນີ້ແຫຼະ. ເຫັນບໍ່? ໂອ້ ບໍ່ມີຄົນຢູ່ເລີຍພີ່ນ້ອງເອີຍ ຊ່ວງນີ້ນີ້ນະ. ສຸກສາລາຫ້ອງການບ້ານພູໂຮມພີ່ນ້ອງນີ້. ອັນນີ້ເປັນພາບເບື້ອງຫຼັງ ຫຼັງສຸກສາລາພີ່ນ້ອງເອີຍ. ກະຄລິບກ່ອນກະບ່າວສີກະໄດ້ອັບເດດເນາະ ທາງໝູ່ບ້ານທາງນີ້ພີ່ນ້ອງເອີຍ. ແຕ່ວ່າຍັງມີອີກພີ່ນ້ອງເອີຍ ພຸ້ນພີ່ນ້ອງ ເບື້ອງນັ້ນຫຼາຍແຮງຫຼາຍ ກະຕູບເຂົາເຮັດເຮືອນນ້ອຍໆເນາະ ແບບກະຕູບແບບເຂົາຢູ່ສວນນີ້ແຫຼະ. ຍັງຫຼາຍໝູ່ບ້ານພີ່ນ້ອງເອີຍ ບ່າວສີກະບໍ່ໄດ້ເລາະໄປຖ່າຍເນາະ ບໍ່ໄດ້ໄປທົ່ວຊ້ຳພີ່ນ້ອງເອີຍ. ກະບ່າວສີກະແມ່ນຢູ່ ກະຢູ່ບ້ານພູໂຮມເນາະ ແຕ່ວ່າບໍ່ຄ່ອຍໄປຫຼິ້ນໄປທ່ຽວພີ່ນ້ອງ. ສ່ວນຫຼາຍນີ້ບ່າວສີກະຢູ່ເຮືອນ ແລ້ວກະເມືອໄຮ່ເມືອສວນນີ້ແຫຼະພີ່ນ້ອງເອີຍ. ອໍ ງຽບສະຫງັດເລີຍພີ່ນ້ອງເນາະ ບໍ່ມີຄົນຢູ່ເລີຍພີ່ນ້ອງ. ບໍ່ ໂອ້ ຄັກໆໆ ພີ່ນ້ອງເອີຍ. ບ່ອນນີ້ມີແຕ່ອັນນີ້ເນາະ ເຂົາເຮັດເປັນຫຼາຍຫຼັງເຮືອນພີ່ນ້ອງນີ້ເດ້. ສ່ວນຫຼາຍເຮືອນແບບເຂົາເຮັດເຮືອນກະຕູບເນາະ. ໂອ້ ນີ້ແຫຼະພີ່ນ້ອງເອີຍ ທາງໝູ່ບ້ານພູໂຮມເນາະ ເຂດຊົນນະບົດ. ນີ້ກະຄືເສັ້ນອັນນີ້ ທາງຊອຍພີ່ນ້ອງເນາະ. ຕ່ກີ້ແຕ່ກ່ອນບໍ່ມີເລີຍທາງຊອຍແນວນີ້ພີ່ນ້ອງເອີຍ. ສ່ວນຫຼາຍນີ້ແຖວນີ້ກະເປັນປ່າເປັນດົງເນາະ ນີ້ແຖວນີ້ນີ້ເປັນປ່າເປັນດົງເບິດພີ່ນ້ອງເອີຍ. ແຖວນີ້ນີ້ກະຄືກັນ ສ່ວນຫຼາຍນີ້ ແຕ່ສະໄໝແຕ່ກ່ອນພີ່ນ້ອງເອີຍ ສ່ວນຫຼາຍນີ້ເຂົາເຮັດອັນນີ້ ເຂົາປູກເຮືອນບ່ອນ ມີແຕ່ບ່ອນໜ້າທາງພຸ້ນແຫຼະພີ່ນ້ອງເອີຍ. ບໍ່ຄ່ອຍມີຄົນຢູ່ບ້ານເນາະພີ່ນ້ອງເອີຍ ເຫັນແຕ່ເຮືອນ ບໍ່ມີຄົນຢູ່ເລີຍ. ເມືອສວນຢູ່ສວນເບິດຍາມນີ້ນີ້. ຄັນເຮົາໄປອັບເດດຕອນເຊົ້າຫັ້ນກະຄືຊິມີຢູ່ພີ່ນ້ອງເອີຍ. ອັນນີ້ກະມັນສວຍແລ້ວເນາະ ກະບໍ່ຄ່ອຍມີຄົນຢູ່ບ້ານພີ່ນ້ອງເອີຍ. ພາບເບື້ອງໜ້າກະມີອີກຫຼາຍເຮືອນທີ່ເຂົາເຈົ້າປູກເນາະພີ່ນ້ອງ. ດຽວກະບ່າວສີກະຊິໄດ້ໄປທາງນີ້ພີ່ນ້ອງເນາະ ແລ້ວກະແວະມາອັນນີ້ອັບເດດໃຫ້ພີ່ນ້ອງໄດ້ເບິ່ງເນາະ. ຄ່ອຍມີຄົນຢູ່ເນາະ ມີແຕ່ເດັກນ້ອຍ. ບໍ່ມີຄົນຢູ່ພີ່ນ້ອງເອີຍ. ຮະດອກອີ ອາອີ ຮະດອກ. ໂອ້ ແມ່ນແລ້ວ ໂດຍ ຫອຍກີ້ເກັບວານນີ້ ຫາກໍໄດ້ປອກມື້ນີ້ ມື້ເຊົ້ານີ້ແຫຼະ. ໂອ້ຍ ສ່ວນຫຼາຍນີ້ບໍ່ມີຄົນຢູ່ບ້ານເນາະ ຢູ່ເຮືອນ. ລົງມັນແລ້ວແລ້ວບໍ່ແມ່ໃຫຍ່? ແລ້ວແລ້ວ. ໄດ້ຈັກໂຕນປີນີ້ນີ້? ບໍ່ຫຼາຍ ມີແຕ່ສອງໂຕນສາມໂຕນຫຼານເອີຍ. ໂອ້ ສູ້ໄປເນາະແມ່ໃຫຍ່ເອີຍ. ນີ້ຫາກໍໄດ້ພໍ້ເນາະ ແມ່ໃຫຍ່ເພິ່ນຢູ່ບ້ານມື້ນີ້ ພີ່ນ້ອງເອີຍ. ຫຼານຫັ້ນໄດ້ແລ້ວແລ້ວບໍ່ ລົງມັນ? ແລ້ວແລ້ວ ຍັງປູກອີກ. ໂອ້ ແມ່ໃຫຍ່ນີ້ຢູ່ຜູ້ດຽວບໍ່ນີ້? ຫັ້ນເດ້ ລູກຫຼານ. ໂອ້ ຄາເນາະ ຄາລູກອ່ອນ. ສະບາຍດີແມ່ໃຫຍ່ ເຮັດຫຍັງຢູ່? ເພິ່ນໄດ້ຍິນບໍ່? ແມ່ ແຕ່ງາຍໃຫ້ເຮັດຫຍັງ ແມ່ ງາຍບໍ່ແມ່. ໂອ້ ບໍ່ເຮັດຫຍັງດອກ ແມ່ ລູກແມ່ມັງ. ໂອ້ ບໍ່ໄດ້ອອກໄປໃສເນາະ ເຖົ້າແລ້ວຢູ່ເຮືອນເດ້ເນາະ. ໂອ້ ແບບນັ້ນເດ້ ໂອ້ ແບບນັ້ນ. ໂອ້ ບໍ່ໄດ້ຍິນບໍ່? ເພິ່ນບໍ່ໄດ້ຍິນ. ເພິ່ນບໍ່ໄດ້ຍິນພີ່ນ້ອງເອີຍເນາະ. ໄປສຳພາດໄທ ໄທ ຕາມປະຊາເນາະ. ເອົ້າ ເນາະ ແມ່ໃຫຍ່ ບ່າວສີກະຊິໄດ້ເມືອສວນນີ້ເນາະ. ຂອບຄຸນຫຼາຍໆເດີນີ້ ພີ່ນ້ອງເອີຍ ບໍ່ວ່າພີ່ນ້ອງຝັ່ງລາວ ແລະ ພີ່ນ້ອງຝັ່ງໄທເນາະ ທີ່ເຂົ້າມາຮັບຊົມຊ່ອງບ່າວສີ ພີ່ນ້ອງເອີຍເນາະ ກະໄດ້ພໍ້ ຍັງມີຄົນຢູ່ບ້ານເນາະ ມີແຕ່ຄົນຜູ້ໃຫຍ່ນັ້ນແຫຼະ ຄົນເຖົ້າຄົນແກ່ ພີ່ນ້ອງເອີຍເນາະ. ມີລູກອ່ອນວ່າຊັ້ນ. ແມ່ນ ເພິ່ນ ອັນນີ້ຖ້າຫຼານບໍ່? ໂອ້ ຖ້າຫຼານເນາະ. ມີລູກອ່ອນ. ໂອ້ ໂດຍ ໂດຍ ເອົາ ສະບາຍດີເດີ ຊິໄດ້ເມືອສວນແລ້ວ. ຂອບໃຈລູກ ຂອບໃຈ. ໂດຍ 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 ໂດຍ. ໂອ້ ຫາກະພໍ້ເນາະ ພີ່ນ້ອງເອີຍ ເລາະທ່ຽວກະໄປເບິ່ງຫຼາຍເຮືອນເນາະ ລາງເຮືອນກະບໍ່ຄ່ອຍມີຄົນຢູ່ຍາມນີ້ ພີ່ນ້ອງເອີຍ. ນີ້ ໂອ້ ຍັງມີຢູ່ຄົນຢູ່ເດ້ ເຂົາເຈົ້າເຮັດຫຍັງເນາະ ປູກເຮືອນ. ໂອ້ ຍັງຫຼາຍຢູ່ເນາະ ມື້ນີ້ເນາະ. ເລາະໄປຕາມອັນນີ້ ທາງຫຼວງກໍບໍ່ຄ່ອຍມີຄົນຢູ່ ບໍ່ພໍ້ຄົນຊ້ຳ ກໍມາພໍ້ຢູ່ນີ້ເນາະ ພີ່ນ້ອງເອີຍນີ້. ເບິ່ງຊິໄປ ອະນຸຍາດ ຮະ? ໂອ້ຍ ບໍ່ຢ້ານຕົກບໍ່ເດັກນ້ອຍນີ້? ຂຶ້ນໄປເຮັດສັງ ເກັບໝາກມ່ວງບໍ່? ໂອ້ ແມ່ນຫຍັງນີ້ ແມ່ໃຫຍ່ ແມ່ນຫຍັງນີ້? ຂາຍບໍ່ນີ້ບໍ່? ຂາຍແລ້ວ ແສນໜຶ່ງ. ໂອ້ ຄັກໆ ແສນໜຶ່ງ. ແສນໜຶ່ງນີ້. ຄັກເດ້ພີ່ນ້ອງເອີຍ ນີ້ ທັງອັນນີ້ເປັດທັງໄກ່ ສະບາຍພີ່ນ້ອງນີ້. ໂອ້ ຜູ້ໃດສານນີ້? ນີ້ ໂອ້ ມີແຕ່ອັນດຽວນີ້ບໍ່? ໃຊ່ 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 ໂອ້ ນີ້ ສະບາຍພີ່ນ້ອງເອີຍນີ້ ຂັງໄກ່ເນາະ ສະບາຍພີ່ນ້ອງ ເຂົ້າສານ ເຂົາເອີ້ນອີຫຍັງອັນນີ້? ກະຊຸມບໍ່? ກະຊຸມຂັງໄກ່ ຂັງເປັດກໍໄດ້ເນາະ ໄດ້ ຂັງເດັກນ້ອຍກໍໄດ້ບໍ່? ເອົາ ພີ່ນ້ອງເນາະ ຕອນນີ້ກໍບ່າວຊີມາຮອດເລີຍແຫຼະພີ່ນ້ອງ ຮອດສວນແລ້ວເນາະ ນີ້ ບາງຢ່າງບ່າວຊີກໍເອົາ ອັນນີ້ມັນແຕ່ສວນເນາະ ບ່ອນສວນອ້ອຍພຸ້ນແຫຼະພີ່ນ້ອງເອີຍ ມາແກ່ມັນພີ່ນ້ອງ ບາງຢ່າງນີ້ ໂອ້ຍ ໄດ້ມັດໜຶ່ງປະມານ ນ້ຳໜັກປະມານ 30 ໂລ. ເອົາ ພີ່ນ້ອງເນາະ ບ່າວຊີກໍມາຮອດສວນແລ້ວພີ່ນ້ອງ. ໂອ້ຍ ເມື່ອຍໆ ພີ່ນ້ອງເອີຍ ຍັງອັນນີ້ອີກ ກໍຊິໄດ້ຕັດລຳມັນມື້ນີ້ນີ້ ບໍ່ຮູ້ວ່າຊິໄດ້ອັນນີ້ ຊິໄດ້ປູກມື້ນີ້ຫຼືເນາະ ບໍ່ຮູ້ວ່າຊິໄດ້ປູກມື້ນີ້ພີ່ນ້ອງ ຫຼືວ່າມື້ອື່ນເນາະ ດຽວເຮົາໄປຕິດຕາມໄປເບິ່ງນຳກັນພີ່ນ້ອງ. ໂອ້ຍ ຍັງຊິເຮັດກິນແດ່ພີ່ນ້ອງເອີຍເນາະ ມາແຕ່ບ້ານບາງຢ່າງນີ້ພີ່ນ້ອງເອີຍ ມາແກ່ອັນນີ້ ແກ່ລຳມັນພີ່ນ້ອງ ມາແຕ່ສວນພຸ້ນແຫຼະ ແກ່ມາພີ້ເນາະ ກະຊິໄດ້ມາປູກຢູ່ບ່ອນນີ້ນີ້ແຫຼະພີ່ນ້ອງນີ້ເດ້. ມື້ວານນີ້ກະປູກໄດ້ປະມານໜ້ອຍດຽວເນາະພີ່ນ້ອງນີ້ເດ້ ປູກແລ້ວແຫຼະພີ່ນ້ອງ. ປູກຖີ່ຈັກໜ້ອຍພີ່ນ້ອງ ເພາະວ່າຢ້ານມັນຕາຍເນາະພີ່ນ້ອງເອີຍ. ເອົາ ຂອບຄຸນ ເອົາ ພີ່ນ້ອງເນາະ ຄລິບນີ້ກະບ່າວຊີກະຊິໄດ້ອັບເດດສ່ຳນີ້ພີ່ນ້ອງເນາະ. ຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງຝັ່ງລາວ ແລະ ພໍ່ແມ່ພີ່ນ້ອງຝັ່ງໄທເນາະ ທີ່ເຂົ້າມາຕິດຕາມ ແລະມາເປັນກຳລັງໃຈໃຫ້ບ່າວຊີ. ຂອບຄຸນຫຼາຍໆເດີຄັບພີ່ນ້ອງ ບ່າວຊີກະຊິໄດ້ອັບເດດຄລິບສ່ຳນີ້ໄປກ່ອນເນາະ. ດຽວເຮົາໄປຕິດຕາມຄລິບຕໍ່ໄປພີ່ນ້ອງ. ຄລິບນີ້ກະບາຍບາຍພີ່ນ້ອງ ເຈີກັນຄລິບຕໍ່ໄປພີ່ນ້ອງເອີຍ.